ສະບາຍດີທຸກຄົນ, ມື້ນີ້ດາຈະມາແບ່ງປັນຄວາມຮູ້ກ່ຽວກັບແນວຮັບແນວຕ້ານ. ມີໃຜພໍຊິຮູ້ລະບໍ່ວ່າແນວຮັບແນວຕ້ານແມ່ນຫຍັງ? ມັນເປັນເລື່ອງພື້ນຖານທີ່ວ່ານັກເທຣດທຸກຄົນຕ້ອງເຂົ້າໃຈເນາະ. ລະກະຄັນວ່າເຮົາເຂົ້າໃຈແນວຮັບແນວຕ້ານ, ເຮົາຈະເຂົ້າໃຈຕະຫຼາດໄດ້ດີ. ກໍຄືແນວຮັບແນວຕ້ານເນາະ ຈະໝາຍເຖິງກອບຂອງລາຄາ. ກອບທາງເທິງສຸດຂອງແທ່ງທຽນເຮົາຈະເອີ້ນວ່າແນວຕ້ານ, ສ່ວນກອບທາງລຸ່ມສຸດຂອງແທ່ງທຽນເຮົາຈະເອີ້ນວ່າແນວຮັບ. ຄົນລອງສັງເກດງ່າຍໆເດີ້, ເມື່ອວ່າແທ່ງທຽນມີການເຄື່ອນທີ່ມາຮອດຈຸດດັ່ງກ່າວ, ມັນຈະເກີດມີຄວາມກົດດັນຂອງລາຄາ. ມັນມີແຮງຊື້ເຂົ້າມາຄ່ອນຂ້າງຫຼາຍ, ຈົນມັນຂຶ້ນໄປຕຳກັບແນວຕ້ານ, ມັນຈະເກີດມີການດີດຕົວກັບລົງມາ. ແລະເມື່ອມີຄົນຈຳນວນຫຼາຍທີ່ເທຂາຍລົງມາ, ຈົນມັນມາຕຳກັບແນວຮັບ, ມັນກໍຈະເກີດມີການດີດຕົວກັບຂຶ້ນໄປເຊັ່ນກັນ. ກ່ອນຈະຕີແນວຮັບແນວຕ້ານທຸກຄັ້ງ, ຕ້ອງທຳຄວາມເຂົ້າໃຈຕະຫຼາດດີໆເດີ້ທຸກຄົນ, ລະກະຕ້ອງກັບໄປເບິ່ງອະດີດຍ້ອນຫຼັງຂອງມັນພ້ອມ, ວ່າຈຸດໃດທີ່ວ່າເກີດມີການກົດດັນຂອງລາຄາ. ທຸກຄົນມາສັງເກດອໍເດີນີ້ນຳກັນເດີ້. ເມື່ອມັນມີແຮງຊື້ຂຶ້ນໄປຄ່ອນຂ້າງຫຼາຍເນາະ, ຈົນມັນໄປຕຳກັບເສັ້ນລາຄາ ຫຼື ເອີ້ນວ່າຈຸດກົດດັນຂອງລາຄາ, ມັນຈະມີການດີດຕົວກັບລົງມາ. ອໍເດີນີ້ແມ່ນດາຕາມຂາຍເລີຍ, ດາເຊື່ອໝັ້ນວ່າມັນສາມາດລົງມາໄດ້ແນ່ນອນ. ແລະ ອໍເດີນີ້ກໍເປັນອີກໜຶ່ງອໍເດີທີ່ຈັດຢູ່ໃນອໍເດີໝັ້ນໃຈ, ມັນຈະສາມາດສ້າງກຳໄລໃຫ້ເຮົາໄດ້ເດີ້.